ວັນທີ 6 ເມສາ 2026 ນີ້ ທີ່ຫ້ອງການ 202 ແມ່ທັບ 15 ບໍລິສັດຮ່ວມມືເສດຖະກິດ 385 ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳມອບຂອງຂວັນໃຫ້ກຳມະກອນ ແລະ ປະຊາຊົນພາຍໃນບໍລິສັດ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ 2569 ໂດຍການເຂົ້າຮ່ວມຂອງທ່ານ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງອັດຕະປື, ມີທ່ານພັນເອກ ຫງວຽນ ແທງຈຸງ ເລຂາບໍລິສັດຮ່ວມມືເສດຖະກິດ 385 ສາທາລະນະລັດສັງຄົມນິຍົມຫວຽດນາມ, ມີຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ອຳນາດການປົກຄອງບ້ານ, ກຳມະການ ຕະຫຼອດຮອດປະຊາຊົນພາຍໃນບ້ານຂອບເຂດບໍລິສັດເຂົ້າຮ່ວມ. ທ່ານພັນເອກ ຫງວຽນ ແທງຈຸງ ເລຂາບໍລິສັດຮ່ວມມືເສດຖະກິດ 385 ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວມີຄຳເຫັນວ່າ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງຂອງປະຊາຊົນລາວບັນດາເຜົ່າ, ໃນນາມຄະນະພັກ, ຄະນະຜູ້ອຳນວຍການບໍລິສັດຮ່ວມມືເສດຖະກິດ 385 ຂໍອວຍພອນໄຊມາຍັງບັນດາສະຫາຍຜູ້ແທນ ພໍ່ແມ່ປະຊາຊົນທັງຫຼາຍ ແລະ ພະນັກງານກຳມະກອນ ຈົ່ງຕ້ອນຮັບບຸນປີໃໝ່ລາວໂດຍຄວາມເບີກບານມ່ວນຊື່ນ, ຄວາມອົບອຸ່ນ, ມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ຕະຫຼອດໄລຍະໃນຊຸມປີຜ່ານມາ, ທາງບໍລິສັດຮ່ວມມືເສດຖະກິດ 385 ຍາມໃດກໍໄດ້ຮັບຄວາມຊ່ວຍເຫຼືອ, ການຊີ້ນຳນຳພາ, ການປະສານສົມທົບຢ່າງໃກ້ຊິດ ແລະ ການຊ່ວຍເຫຼືອອັນລ້ຳຄ່າຈາກຄະນະພັກອຳນາດການປົກຄອງແຂວງອັດຕະປື. ກໍຄືພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ອົງການປົກຄອງເມືອງສາມັກຄີໄຊ, ກຳລັງປ້ອງກັນຄວາມສະຫງົບເມືອງ ພ້ອມດ້ວຍຄະນະພັກອຳນາດການປົກຄອງບ້ານຊອກ. ການຮ່ວມແຮງຮ່ວມໃຈດັ່ງກ່າວໄດ້ຊ່ວຍໃຫ້ບໍລິສັດຜັນຂະຫຍາຍບັນດາກິດຈະກຳການຜະລິດທຸລະກິດຕິດພັນກັບການພັດທະນາເສດຖະກິດສັງຄົມໄດ້ເປັນຢ່າງດີ. ຊຸກຍູ້ວຽກງານການໂຄສະນາສຶກສາອົບຮົມ ແລະ ປຸກລະດົມໃຫ້ປະຊາຊົນປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດຂອງທ້ອງຖິ່ນໄດ້ຢ່າງເຂັ້ມງວດ. ຜ່ານມານັ້ນກໍໄດ້ປະກອບສ່ວນເຂົ້າໃນການຍົກສູງຊີວິດການເປັນຢູ່ຂອງປະຊາຊົນ, ຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມຢູ່ຂອບເຂດທ້ອງຖິ່ນ. ພ້ອມກັນນັ້ນກໍເປັນການສືບຕໍ່ເພີ່ມພູນຄູນສ້າງສາຍພົວພັນຄວາມສາມັກຄີ, ມິດຕະພາບແບບພິເສດ, ຄວາມຊື່ສັດບໍລິສຸດຜຸດຜ່ອງລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ໃນໂອກາດນີ້, ບໍລິສັດຮ່ວມມືເສດຖະກິດ 385 ຍັງໄດ້ຈັດຕັ້ງການຢ້ຽມຢາມຖາມຂ່າວ ແລະ ມອບຂອງຂວັນໃຫ້ແກ່ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ຈຳນວນ 61 ທ່ານ. ນີ້ແມ່ນນ້ຳໃຈ, ແມ່ນການສະແດງຄວາມຮູ້ບຸນຄຸນຂອງບໍລິສັດ, ສະແດງໃຫ້ເຫັນເຖິງຄວາມຮັບຜິດຊອບໃນການຮ່ວມມືກັບທ້ອງຖິ່ນ ເພື່ອເບິ່ງແຍງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈໃຫ້ແກ່ພໍ່ແມ່ປະຊາຊົນ ແລະ ຜູ້ອອກແຮງງານ, ໂດຍສະເພາະແມ່ນໂອກາດບຸນປີໃໝ່ລາວ. ໃນໂອກາດດຽວກັນນີ້, ບັນດາຄະນະນຳກໍໄດ້ຜັດປ່ຽນກັນມອບຂອງຂວັນໃຫ້ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ພ້ອມທັງມີການຜູກແຂນເຊິ່ງກັນແລະກັນເພື່ອເປັນສິລິມົງຄຸນ ເນື່ອງໃນໂອກາດບຸນປີໃໝ່ລາວ.